ໃຫ້ຂ້ອຍແບກຊ່ວຍບໍ່? ຈ້າງຂະໜົມຂ້ອຍຖົງໜຶ່ງ. ແບກຊ່ວຍ ແບກຊ່ວຍ ແບກກໍຄື ດຸມັນເນາະ. ນີ້ ຄົນນ້ອຍ ເອົາ ຄົນນ້ອຍແບກຊ່ວຍແມ່. ບໍ່ແພ ບໍ່ແພເນາະ. ປ້າ ຊາວບ້ານບັກຫຼາຍຄົນຊ່ວຍກັນແບກຟືນໄປໄວ້ໃສ່ເນາະ. ເຂົາເຈົ້າບໍ່ຂາຍນະ ເພາະວ່າຫາຍາກນະ ຟືນແບບນີ້ນະ. ຈົນວ່າເຕັມຄັນລົດແບບນີ້ເລີຍ. ຟືນທີ່ຕັດເປັນທ່ອນເປັນທ່ອນແບບນີ້ນະ ເຕັມຄັນລົດແບບນີ້ ເອົາໄປຂາຍໃນເມືອງປະມານ 3 ລ້ານປາຍກີບ. ຖ້າວ່າເປັນຟືນເປັນໄມ້ທີ່ບໍ່ຕັດນະ ກໍປະມານລ້ານປາຍນະ. ຖ້າວ່າຕັດເປັນທ່ອນແບບນີ້ກໍ 3 ລ້ານປາຍນະ. ເບິ່ງຊາວບ້ານເກັບໄວ້ບັກຫຼາຍໆ. ຕອນນີ້ບ່າວຫຼັງກໍເດີນທາງມາຮອດສະຖານທີ່ ບໍລິເວນນີ້ຈະແມ່ນສະຖານທີ່ທີ່ຊາວບ້ານເນາະ ມາແຕ່ງເຮືອນອາໄສຢູ່ໃນການໄປໄຮ່ໄປສວນ ຫຼືວ່າປູກພືດລ້ຽງສັດເນາະ. ຈະບໍ່ແມ່ນບ້ານເນາະ ເຮົາເບິ່ງຄ້າຍຄືບ້ານເນາະ ແຕ່ວ່າບໍ່ແມ່ນບ້ານ. ແບບເຂົາເຈົ້າມາດຳລົງຊີວິດຢູ່ນີ້ນີ້ ລັກສະນະແບບວ່າມາອາໄສຢູ່ແບບລ້ຽງສັດບໍ ລ້ຽງໝູ ລ້ຽງແບ້ ຫຼືວ່າໄປໄຮ່ໄປສວນເນາະ. ເວລາລຸກຈາກໄຮ່ຈາກສວນມາ ແລ້ວກໍມາພັກຢູ່ນີ້ ຮອດແບບລະດູໄປໄຮ່ໄປສວນແບບນີ້ນະ ເຂົາເຈົ້າກໍຈະມາອາໄສຢູ່ສະຖານທີ່ແຫ່ງນີ້ເນາະ ເພາະວ່າບ້ານເຂົາເຈົ້ານີ້ຈະຢູ່ໄກຈາກສວນຫັ້ນນະ. ແຕ່ວ່າຢູ່ສະຖານທີ່ບ່ອນນີ້ຈະບໍ່ມີໄຟຟ້າເນາະ ຈະບໍ່ມີໄຟຟ້າໃຊ້ເທື່ອ ເພາະວ່າຊາວບ້ານບໍ່ດຶງໄຟຟ້າເຂົ້າ. ແຕ່ວ່າເສົາໄຟຟ້າໄດ້ມາຮອດມາເຖິງເນາະ ແຕ່ວ່າຊາວບ້ານບໍ່ເອົາເຂົ້ານະ ເພາະວ່າມາອາໄສຢູ່ພຽງແຕ່ໄປເຮັດໄຮ່ເຮັດສວນ. ອັນນີ້ກໍເປັນໂຮງສີເຂົ້າເນາະ ໂຮງສີເຂົ້າຂະໜາດນ້ອຍ. ດ້ານລຸ່ມນັ້ນມີບ້ານຄົນເດ້ ແຖວດ້ານລຸ່ມຫັ້ນນະ ເປັນບ້ານທີ່ວ່າກວ້າງໃຫຍ່ ຄ້າຍຄືບ້ານຈັດສັນນະ ເຮືອນເຂົາເຈົ້ານີ້ຄືກັນໝົດເລີຍ. ແລ້ວກະແຖວບໍລິເວນທາງດ້ານລຸ່ມນີ້ກໍຈະແມ່ນໄຮ່ເຂົ້າໝົດເລີຍ ແຕ່ວ່າຊ່ວງນີ້ກໍບໍ່ທັນແຕ່ງໄຮ່ເຂົ້າເທື່ອເນາະ ເພາະວ່າບໍ່ຮອດລະດູເທື່ອ ເພາະວ່າຊ່ວງນີ້ເປັນຊ່ວງລະດູເກັບຟືນ ເວົ້າງ່າຍໆຊະ. ເພາະວ່າລະຫວ່າງທາງບ່າວຫຼັງເຫັນຊາວບ້ານເກັບຟືນຫຼາຍຂະໜາດ. ອັນນີ້ກໍແມ່ນຫຍ້າຄາເນາະ ຫຍ້າຄາທີ່ຊາວບ້ານຕາກມັນແຫ້ງ ຫຼັງຈາກທີ່ຕາກມັນແຫ້ງແລ້ວກໍເອົາມາແຕ່ງເປັນຫຍ້າຄາມຸງແດດມຸງຝົນ. ເຮືອນຊານບ້ານຊ່ອງຢູ່ແບບງ່າຍໆເດ້ ຢູ່ນີ້ສະບາຍເນາະ ບໍ່ໃຊ້ເງິນຫຼາຍ ຢູ່ແບບພໍພຽງງ່າຍໆ. ເມື່ອກີ້ເຫັນແລ່ນຂຶ້ນໄປເທິງ ເຫັນອັນບ່າວຫຼັງຈັບກ້ອງມາແລ້ວກໍແລ່ນກັບຄືນ. ລາວນະອາຍບໍ່ ຫຼືວ່າຢ້ານບໍ່? ຕົກໃຈເນາະ. ບໍ່ໄປໂຮງຮຽນຫວາ? ເຂົ້າໂຮງຮຽນບໍ່? ບໍ່ເຂົ້າ. ປັນເມີປີແລ້ວຕອນນີ້? 13 13 ປີແລ້ວ. 13 ປີບໍ່ເຂົ້າໂຮງຮຽນເນາະ. ເຄີຍຮຽນຮອດຫ້ອງ ປ.ຫຍັງ? ປ.5 ປ.5 ຮອດຫ້ອງ ປ.5 ແລ້ວອອກເນາະ. ອ່ານໄດ້ຂຽນເປັນລະເຕ້? ຂຽນໜັງສືກໍໄດ້ເນາະ. ໄດ້ບໍ່? ເອີຍ ນ້ອງສາວເພິ່ນອາຍ. ດຽວຢູ່ອອກໄກໆເພິ່ນກໍ ເພິ່ນໜ້າອາຍແລ້ວຕອນນີ້. ນ້ອງສາວເພິ່ນ 13 ປີເນາະ ຮຽນຫ້ອງ ປ.5 ແລ້ວກໍຕອນນີ້ບໍ່ຮຽນແລ້ວ ຊ່ວຍພໍ່ແມ່ເຮັດວຽກເນາະ. ດຽວພາມາເບິ່ງເຮືອນຫຼັງນີ້ເນາະ. ເຮືອນຫຼັງນີ້ແບບລັກສະນະແບບນ້ອຍໆເດ້ ແບບເປັນແບບອັນ ຢູ່ແບບງ່າຍໆນະ ບໍ່ ແບບນີ້ເລີຍ ເປັນເຮືອນຕ່ຳເລີຍເນາະ. ເຂົ້າໄປແລ້ວກໍນອນພັກຜ່ອນອາໄສຢູ່ສະບາຍໆ ງ່າຍໆເນາະ. ເອົາ ພາມາເບິ່ງທາງດ້ານນີ້. ໂອ້ ນີ້ ບໍລິເວນນີ້ເຂົາເຈົ້າເລີ່ມແຕ່ງເປັນເຮືອນໃຫຍ່ແລ້ວເດ້. ນີ້ ເຫັນເຂົາເຈົ້າເອົາຫີນຝຸ່ນແບບນີ້ມາຕຽມຈະກໍ່ເປັນເຮືອນນີ້ ເອົາດິນບລັອກມາແລ້ວເນາະ ເອົາເສົາມາ. ການຂົນແຮ່ຊາຍຂຶ້ນມາຂາຍຢູ່ເທິງນີ້ຕ້ອງໄດ້ໃຊ້ເງິນຫຼາຍເນາະ. ການຕັ້ງເຮືອນໃຫຍ່ແບບນີ້ນີ້ຕ້ອງໄດ້ໃຊ້ເງິນຫຼາຍເປັນພິເສດ ເພາະວ່າຄ່າຂົນສົ່ງຈະແພງ. ປາໂທ້ ເຫັນບໍ່? ຄົນຢູ່ດອຍນີ້ມີເງິນຫຼາຍເດ້. ຢ່າຄິດວ່າບໍ່ມີເງິນເນາະ ມີເງິນຫຼາຍ ເພາະວ່າອາຊີບລາຍໄດ້ຫຼັກກໍຄືມາຈາກການເຮັດໄຮ່ເຮັດສວນ ການກະເສດ ປູກພືດລ້ຽງສັດເນາະ. ກ່ອນທີ່ຈະແຕ່ງເຮືອນໃຫຍ່ສ່ຳນີ້ນີ້ ຕ້ອງເປັນຫຼັກຮ້ອຍລ້ານກີບພຸ້ນແຫຼະຂຶ້ນໄປນະ ກາຍເນາະ ຫຼາຍຮ້ອຍລ້ານເນາະ ຈຶ່ງແປງແລ້ວເຮືອນສ່ຳນີ້. ເພາະ າະວ່າຢູ່ດອຍນີ້ຄ່າຂົນສົ່ງຈະແພງເດ້. ເນາະ ກໍປະມານນີ້ເນາະ ບໍລິເວນນີ້.